ບຸນນະມັດສະການພະທາດຫຼວງວຽງຈັນ ເປັນບຸນທີ່ຍິ່ງໃຫຍ່ສຳລັບຄົນລາວ, ເປັນບ່ອນເຕົ້າໂຮມຈິດໃຈຂອງປະຊາຊົນລາວບັນດາເຜົ່າ, ໂດຍສະເພາະຊາວພຸດຜູ້ທີ່ເຫຼື້ອມໃສໃນພຸດທະສາສະໜາ ໄດ້ມາຮ່ວມກັນເຮັດບຸນຮັກສາສິນ, ເຊິ່ງໃນແຕ່ລະປີ, ນອກຈາກຈະມີກິດຈະກຳທາງສາສະໜາ ແລະ ວາງສະແດງສິນຄ້າແລ້ວ, ຍັງມີກິດຈະກຳໜຶ່ງທີ່ຂາດບໍ່ໄດ້ ແລະ ເປັນປະເພນີທີ່ສືບທອດກັນມາແຕ່ດົນນານ, ນັ້ນກໍຄືກິລາຕີຂີ່ ເຊິ່ງແມ່ນກິດຈະກຳທີ່ມີຄວາມໝາຍ ແລະ ຂາດບໍ່ໄດ້ໃນບຸນນະມັດສະການພະທາດຫຼວງວຽງຈັນ. ໃນເມື່ອກ່ອນແມ່ນມີກິລາຕີໝໍ້, ຫຼິ້ນໝາກເດີະ, ຫຼິ້ນຜີຕາແຕກ, ເຊືອກດຶງແອວ, ເສັງຕີກອງ ແລະ ອື່ນໆ ເພື່ອຄົບງັນ. ແຕ່ປັດຈຸບັນຍັງເຫຼືອແຕ່ກິລາຕີຂີ່, ເຊິ່ງຈະຈັດຂຶ້ນໃນຕອນບ່າຍຂອງມື້ເພັງ 15 ຄ່ຳ ເດືອນ 12 ລາວ, ຫຼັງຈາກພິທີໃສ່ບາດ. ການແຂ່ງຂັນກິລາຕີຂີ່ແມ່ນກິລາພື້ນເມືອງ, ເຊິ່ງເປັນກິດຈະກຳໜຶ່ງທີ່ຈັດຂຶ້ນເພື່ອເຕົ້າໂຮມຄວາມສາມັກຄີລະຫວ່າງບ້ານຕໍ່ບ້ານ ແລະ ສ້າງຄວາມສາມັກຄີຮັກແພງລະຫວ່າງພະນັກງານລັດຖະບານກັບປະຊາຊົນ. ພ້ອມຍັງເປັນກິດຈະກຳທີ່ສາມາດດຶງດູດຄວາມສົນໃຈຂອງມວນຊົນລາວ ແລະ ຕ່າງປະເທດ ເຂົ້າຊົມ ແລະ ເຊຍດັງຟົດສະໜັ່ນທົ່ວສະໜາມຫຼວງ. ແນວໃດກໍຕາມ, ການແຂ່ງຂັນກິລາຕີຂີ່ປີນີ້ ມີທີມປະຊາຊົນ ແລະ ພະນັກງານລັດຖະບານ. ໃນນັ້ນ, ທີມປະຊາຊົນສາມາດເອົາຊະນະທີມພະນັກງານລັດຖະບານໄປດ້ວຍຄະແນນ 7 ຕໍ່ 5. ສ່ວນເຄື່ອງອຸປະກອນສຳລັບຕີຂີ່ ແມ່ນໃຊ້ເຫງົ້າໄມ້ໄຜ່ໂງ່ໆ ຄ້າຍຄືດ້າມຂວັນ ມາເຮັດເປັນໄມ້ສຳລັບຕີ, ມີຄວາມຍາວປະມານ 1 ວາ. ລູກຂີ່ກໍຫຼໍ່ດ້ວຍຂາງປະສົມເຫຼັກ ແລະ ທອງ ເຮັດເປັນຮູບມົນໆ. ກ່ອນຈະເອົາລູກຂີ່ລົງໄປແຂ່ງຂັນຕີຂີ່ ກໍຈະມີພິທີເຊີນລູກຂີ່ລົງມາແຂ່ງຂັນ ແລ້ວຈັດແບ່ງນັກກິລາຕີຂີ່ອອກເປັນສອງຝ່າຍຄື ຝ່າຍໜຶ່ງເປັນຝ່າຍປົກຄອງ ແລະ ອີກຝ່າຍໜຶ່ງເປັນຝ່າຍພົນລະເມືອງ, ໂດຍກຳນົດເອົາຝ່າຍລະ 20 ຫາ 30 ຄົນ ແລະ ມີການເຮັດພິທີທຳທາງສາສະໜາກ່ອນຈະແຂ່ງຂັນ. ຄົນສະໄໝກ່ອນມີຄວາມເຊື່ອວ່າ ການຕີຂີ່ແມ່ນການສ່ຽງທວາຍເຖິງເຫດການບ້ານເມືອງ, ເຊື່ອວ່າຖ້າຝ່າຍປົກຄອງຊະນະ ກໍທວາຍວ່າປີນັ້ນປະຊາຊົນພົນລະເມືອງບໍ່ຄ່ອຍຢູ່ດີ, ຈະຖືກພວກຂຸນນາງບັງຄັບຂົ່ມເຫງ. ແຕ່ຖ້າປີໃດພົນລະເມືອງຊະນະ, ປີນັ້ນປະຊາຊົນຈະຢູ່ເຢັນເປັນສຸກ. ການຫຼິ້ນກິລາຕີຂີ່ ແມ່ນຈະໃຊ້ໄມ້ໂງ່ໆນັ້ນຕີ ຫຼື ເກາະລູກຂີ່ໄປຫາໂກນທີ່ເພິ່ນກຳນົດໄວ້ຄື ກວ້າງ 3 ວາ, ສູງ 2 ວາ, ແຕ່ຫາກບໍ່ມີຕາໜ່າງຄືໂກນບານເຕະ.